ເຮືອນຢູ່ໃສ? ໂອ້ຍ ບັກຕ້ອມ. ເອົານ້ຳມັນເສືອ ນີ້ມັນໄກແທ້. ທັກທາຍສະບາຍດີພີ່ນ້ອງ ຕອນເດິກໆ ພີ່ນ້ອງເນາະ. ອໍ ເຈ້ມົນກັບເຈ້ແຄຣັດ. ວ່າຊິປຸກຢູ່ກີ້ນີ້ ວ່າເຈ້ມົນຫັ້ນແຫຼະ. ມີຫຍັງດຽວນີ້? ທັກທາຍສະບາຍດີ ຫາຕອນເດິກໆ. ສະບາຍດີ ສະບາຍດີ ສະບາຍດີ. ຕອນເຊົ້າ ເວລາບ່າຍ 2 ໂມງກວ່າໆ ເນາະ. ມື້ນີ້ກໍເປັນມື້ເລີກງາມຍາມດີເນາະ ສະຖານທີ່ພ້ອມ ຄົນກໍກຳລັງພ້ອມ ວັນຂຶ້ນບ້ານໃໝ່ໄຊຍາດີ ອີກໜຶ່ງວັນຂອງຄອບຄົວໄຊຍາເລັນ. ຕອນນີ້ເພິ່ນກໍຈັດເຄື່ອງຂຶ້ນໂຕະເປັນທີ່ຮຽບຮ້ອຍ. ປາໂຕ ໂຕະຈີນພີ່ນ້ອງ ມີອາຫານຫວານຄາວພຽບ. ໂອ້ຍ ງາມເຮືອນ. ອັນນີ້ເຮືອນຂອງເຈ້ອໍລະຍາ. ເຮືອນຂອງນ້ອງສາວ ເຈ້ຕຸກຕາ ໄຊຍາເລັນ. ເພິ່ນ ດຽວຊິພາພີ່ນ້ອງເບິ່ງ. ເປັນໃດ ຊູໄດ້ນອນຢູ່ນະ? ໄດ້ນອນເລີຍຊູ. ດຽວຊິພາພີ່ນ້ອງເບິ່ງບັນຍາກາດຮອບໆ. ກໍຖືວ່າກະກຽມ ລໍຖ້າຂຶ້ນປະມານ 4 ໂມງ ເພື່ອທາງພະອາຈານເພິ່ນມາ. ທີມງານເພິ່ນ ເຫຼືອແຕ່ກະຕິກໝົດ. ດຽວຊິພາພີ່ນ້ອງເຂົ້າໄປເບິ່ງທາງດ້ານໃນ ວ່າເພິ່ນມີການກຽມພ້ອມ. ອ່ານເກັ່ງປານໃດເນາະ ເກັ່ງປານໃດວະ. ເກັບ ຈະເປັນເຄື່ອງອົງຊົງເຄື່ອງ ກຽມພ້ອມຮຽບຮ້ອຍພີ່ນ້ອງເນາະ ທຸກຢ່າງ. ພີ່ນ້ອງເບິ່ງດ້ານໃນ ໂອ້ ດອກໄຟ ດອກໄຟໂຊທາງດ້ານໃນ. ປຶບ ກໍຈະປະມານນີ້ພີ່ນ້ອງເນາະ ຈະເປັນ ນີ້ກໍຈະເປັນຫ້ອງນອນ ເຄື່ອງຄົວ. ໄດ້ນອນຢູ່ບໍ່? ດຽວຊິພາພີ່ນ້ອງໄປເບິ່ງທາງດ້ານຫຼັງ ທີມງານແມ່ຄົວ ທີມງານແມ່ຄົວ. ປຶບ ໂອ້ຍ ໄກ່ນີ້ກໍບໍ່ໄດ້ນອນເນາະ ມັນກໍບໍ່ນອນ ເພາະມັນໄດ້ໄກ່ນີ້ກໍໄດ້ ໂຄລູໂຄໂລຢູ່. ເຮັດນະ ເຮົາຊອຍເລີຍ ຊອຍໃສ່ຖົງຢາງນັ້ນເດ້ ເຫັນບໍ່? ເຂົາເຕັງໃສ່ຖັງນ້ຳແຂງໄວ້ບໍ່? ລວກແລ້ວ ຊີ້ນຮອດດອກກໍຍັງບໍ່ໄດ້ລວກ ເຂົາຊອຍແລ້ວກໍ ເອົາມາລວກ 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 ເຮົາໄດ້ຖຽງວ່າງອີກ. ເຂົາເວົ້າວ່າເຂົ້າໜຽວມັນໜຶ້ງ ເຂົ້າແຂງກັບເຂົ້າແຊບຢູ່ ແຕ່ເຂົ້າມັນແຂງ ເຂົາເວົ້າວ່າຊັ້ນໃດ ຕາມທີ່ເຂົາຄອນເຟີມມາ. ເອົາຫຍັງແຂງ? ເຂົ້າໜຶ້ງຫັ້ນແລ້ວ. ຍັງໃສ່ຫາຈົນແຫຼວ ຈົນໜຽວ ຈົນເຂົ້າຫາເຂົ້າຫັ້ນ ເຂົ້າແຂງ ຜູ້ຕິດ ເຂົ້າເພິ່ນນະມັນແຂງຢູ່ແລ້ວ. ເຂົ້າຄູ່ກໍແຂງກັນທັງໝົດ. ໜຶ້ງ ເອົາມາ ມັນບໍ່ຢາກອັນນີ້ປານໃດ ກິນແຕ່ອັນຍຳແລ້ວກໍມາ ນີ້ແຂງກັນນະ ກ່ອນ ບໍ່ແຂງເລີຍ ຊ່ຳນີ້ກໍພໍ. ແຕ່ວ່າເຮົາກໍມາແຕ່ເອົາຄູບາອາຈານເພິ່ນເນາະ ເພາະວ່າຕອນນີ້ກໍສົມຄວນແກ່ເວລາແລ້ວ. ພາຍຸກະກຳລັງເຂົ້າພີ່ນ້ອງ ອັນຕະລາຍ. ຫຶມໆໆ ຢ່າພາຕົກນະ. ລົດນີ້ ລົດຄັນນີ້ຈັກມັນໄປສົ່ງໃຜເນາະ. ບໍ່ ຢ່າບອກວ່າມຶງຖ່າຍຄລິບລຽວອີກໃດ໋. ບໍ່ ບໍ່ໄດ້ຖ່າຍຄລິບລຽວ. ໂອ້ ຖ້າຫ້ອງຢູ່ ຄືວ່າເປີດຢູ່. ໂອ້ຍ ບໍ່ໄດ້ເປີດສັນຍານ. ມັນເປີດໄຟ ມັນເປີດໄຟ ເປີດແຕ່ ບໍ່ໄດ້ເປີດອັນຊິມ ມີແຕ່ເຄື່ອງຊື່ໆ. ປິດ ຕ້ອງບໍ່ໄດ້ຢ້ານ. ໂອ້ຍ ມາຊ່ຳນີ້ ມັນບໍ່ແມ່ນເຮົາບໍ່ໄດ້ເປີດສັນຍານມັນ ໃຊ້ໂໝດເຄື່ອງບິນຢູ່. ຄັນມັນຢາກລົງ ເປີດໃສ່ກ່ອນມັນກໍລົງ. ບໍ່ມີຫຍັງແນ່ ເດ້ໆ ມັນມາເລີຍ. ໂອ້ໂຫ ບໍ່ ຄັນມັນແມັບບາດນີ້ມັນຕັດ. ແມ່ນຫຍັງເຕາະ ເກາະຫຍັງ? ເຫຼົ້າ ມີຫຍັງອີກ ບອກເດີ. ເອົາໂພະເຫຼົ້າ. ປານນີ້ຈັກໝໍ້ ໄປເຮັດວຽກເບິ່ງ ເບິ່ງຍັງພໍ ຄົບແລ້ວບໍ່? ເບິ່ງດູຈັກອັນນັ້ນເດ້. ນ້ຳອ້ອຍນາ ນ້ຳຕາຜີເຜດ ທຳມະ ທຳມະຂໍບໍລິສີ ແມ່ນບໍ່? ຂຸດຂໍເນາະອາມາ. ບໍ່ມີກະເອົາໄມ້ຕົວໃດຊິຄືກໍໄດ້. ຄົບແລ້ວ ຄົບແລ້ວບໍ່? ຊິວເດ້ ຊິວບໍ່ມີບໍ່? ບໍ່ມີຊິວ ເອົາແຕ່ຜ້າກໍໄດ້. ເຂົ້າຂອງເງິນທອງເດ້. ໃຊ້ເຂົ້າຂອງເງິນທອງ ຜ້າຫົ່ມຜ້າປົກນີ້ ມັດໄວ້ບໍ່ ກ່ອນຊິຫາ ຜ້າຫົ່ມ ບໍ່ມີກໍເຮົາເວົ້າເອົາກໍໄດ້. ເກີບຈັກໄປໃສ ມັນຢອດໃສ່ຕານ້ອຍໆ ຈັບລົງລຸ່ມລູກ. ຍິງຂຶ້ນໄດ້ເຖິງຕາ. ຢາດໃສ່ຫົວໜ້ອຍໆ. ຮະ ຮະ ບໍ່ເຫັນຊ້ຳ. ນີ້ເດ້ ເພິ່ນຫາບແລ້ວນັ້ນເດ້. ໂອ້ໂຫ ທາງໜ້າໂຫ. ຫົວເປັນແນ່ ຫົວເປັນແນ່. ເສນາເລື່ອງແຫ່ນຳຕົ້ນຊ້າງ ສາເຢິກເຢິກສາ. ສັ້ນວ່າ ສັ້ນນ້ອຍ ຈ້ອຍ ເຈັດ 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 ສາເຢິກເຢິກສາ. ຫຶ ເອົາ ປ່ຽນເກີບແລ້ວບັດນີ້ ເອົາ ພໍດີເຮົາສົບຕໍ່. ຄົນຫຼາຍເວົ້າແລ້ວວ່າ ເຢິກ ນີ້ ດາບຊ້ຳສູງ. ຮັກສາ ສາທຸ ຮັກສາ. ກອບພັດຫົວ ໝາມັນກໍນຳໄປເດ້ ມັນກໍໄປນຳຫຼັງ. ດາບສາມຂອງກູຮຽນເດ້. ຍົກຊາ ຍົກຊາ ຊາ ຍົກ. ໂອ້ ຜູ້ດຽວນັ້ນແຫຼະຕິ. ບັນຍາກາດຝົນຕົກພີ່ນ້ອງເນາະ. ຫາບເຄື່ອງຂອງແຕ່ເຊົ້າໆ ມາແທ້ຕັ້ງແຕ່ໃສນີ້. ທາງຫາເສັ້ນຕາມໃຈຜູ້ຊິໄປ. ນັ່ງລົງລູກ ນັ່ງລົງ ແອມ ແອມ ຂຶ້ນກ່ອນແລ້ວພໍ່ນະ ຂຶ້ນກ່ອນແລ້ວ. ຫຼືວ່າມາຂາຍຜ້າຂາຍແພຊັ້ນບໍ່ຈ໊ະ ຫຼືວ່າມາຂາຍທອງຂາຍແຫ ແຫວພຸງພັນເສື້ອ ມາຂາຍເກືອຂາຍເຂົ້າ ເມົາເມົານຳຊຸກເຂົ້າບໍ່ ຈຸດປະສົງເຈົ້າຕັ້ງ ຈຶ່ງມາພີ້ເພື່ອຫຍັງເດ ອັນຍາກນີ້. ກອບ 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 ບໍ່ໄດ້ພັງຫຍັງ ໂອ້ຍ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີຊັ້ນດອກ. ໂດຍ ຂ້ານ້ອຍມາຄ້ຳມາຄູນ ມານີ້ມີຫຍັງແດ່ ພະພຸດພະທຳໄດ້ບໍ່ ຂໍໃຫ້ໄຂປາກຕ້ານໄຂແຈ້ງບອກມາ ມີຫຍັງເນາະ ຊື່ນາເນື່ອງກໍມີບໍ່? ມານີ້ກໍມີຫຼາຍອັນຫຼາຍແນວ ໄດ້ມາເຄື່ອງຄ້ຳຂອງຄູນ ກໍໄດ້ມາແຫ່ລູກພໍ່ມອງລູກຜົວ ພະພຸດພະທຳພະສົງກໍໄດ້ມາ ຄອຍຂ້າຍິງຊາຍກໍໄດ້ມາ ງົວຄວາຍຊ້າງມ້າກໍໄດ້ມາ ຂອງກິນເຄື່ອງໃຊ້ເປັນເນື້ອອົກເຖິກລາຍ ຜ້າຜ່ອນຕອນສະໄລ ມີດພ້າລາວແຫຼມກໍໄດ້ມາໝົດຄົບຊຸດ. ໂອ້ ຖືຕັ້ງວ່າຄົບເລີຍເນາະ. ພະພຸດພະທຳກໍໄດ້ມາ ມີດພ້າລາວແຫຼມກໍໄດ້ມາ ເງິນຄຳແກ້ວສາມແມ່ ແຂ້ວພໍ່ແມ່ທັງເທິງກໍໄດ້ມາ ຄົບແມ່ນບໍ່? ຈັ່ງຊັ້ນລະ ຄັນມາຄ້ຳມາຄູນລະ ພວກຂ້າກະເປັນເຈົ້າຂອງເຮືອນ ກໍຂໍເຊີນຂຶ້ນຄ້ຳຂຶ້ນຄູນລະບາດນີ້ ເອົາບໍ່? ຫຼາຍບາດນີ້ ເສນາເນື່ອງກໍຫຼາຍແມ່ນບໍ່? ຫາເງິນຫາຄຳ ຈັ່ງຊັ້ນລະ ພວກຂ້າຂໍອະນຸຍາດເດີ ຂຶ້ນຄ້ຳຂຶ້ນຄູນເຮືອນພວກຂ້າເດີ ແລ້ວຢູ່ດີມີແຮງ ບົດສົງເອົາ. ສາທຸ. ເອົາ ໝໍກໍໄດ້ເຊີນ ຮ້ອງເອົາເດີ ເສນາເດີ. ຂອບຄຸນ. ເດີ. ຢຽບອັນໜຶ່ງ ເງິນມາຮ້ອງ ຢຽບອັນໜຶ່ງ ເງິນມາຮ້ອງ ສອງ ທອງມາໃຫ້ ຢຽບອັນສອງ ທອງມາໃຫ້ ສາມ ໄຫຼມາໂຮມ ຢຽບອັນສາມ ໄຫຼມາໂຮມ ຢຽບອັນສີ່ ໂຊກມາໃສ່ ຢຽບອັນສີ່ ໂຊກມາໃສ່ ຢຽບອັນຫ້າ ໄມ້ມາຖົມ ຢຽບອັນຫ້າ ໄມ້ມາຖົມ ພາກັນວ່າ ໄຊໂຍ ໄຊໂຍ ໂອເຄ ເຊີນ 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 ໃຊ້ເອົາກວ້າງໆໃນປະຕູ ຂ້ອຍຂ້າພາສາກໍໄດ້ມາ ສຸກຫ້ອຍນ້ອຍໃຫຍ່ ເອົາ ມີແສງຟືນແສງໄຟຮຸ່ງມາ ເອົາມອດກໍໄດ້ບາດນີ້. ໄດ້ແລ້ວບັດນີ້ ຂຶ້ນມາເດີ ເຈົ້າຂອງ ຂຶ້ນມາເດີ ຂຶ້ນມາ ເບິ່ງໄວ້ຕົກໄດ້ ຈົ່ງໄວ້ເບິ່ງໝາກິນຂອງກິນນີ້ເດີຕິ. ມີເດີຄ່ະ ຢາກ ຫາເຄື່ອງຂອງບໍລິວານວາງໄວ້ ເພື່ອນພາຍມອດກໍໄດ້. ໄປ ລະວັງບັງເດີ. ຮອດພັດລົມເພິ່ນບໍ່ເອົາມາ ຂອງຮີດມັນຊື່ກໍໄດ້. ມັນມີແອເບິ່ງເດີ. ຕໍ່ໄປໜຶ່ງ ສຽງດັງໄປທົ່ວທີ່ ທີ່ເຄາະຮ້າຍໃຫ້ອອກໜີໄກ ຂອງຈັງໄລໃຫ້ຍັບອອກນອກຂອບເຄຫັງ ພາກັນວ່າ ໄຊໂຍ ໄຊໂຍ. ຕໍ່ບັດສອງ ເງິນທອງນອງຂັບຂັງ ຫົວໃຫ້ອ່າງເປັນເປັນ ເອົາຄຸນເພິ່ນເລົ່າ ຮຽກລູກເຕົ້າຢູ່ຊຸ່ມເຢັນໆ ພາກັນວ່າ ໄຊໂຍ ໄຊໂຍ. ຕໍ່ບັດສາມ ສົງຄາມໝາຍໄວ້ ເງິນຄຳໄດ້ພໍແສນ ແຂກໄດ້ພໍຮ້ອຍ ໄປໄດ້ພໍພັນ ເອົາໄປເດີ ໃຫ້ໄດ້ເຂົ້າລົງດິນໄດ້ເມຍ ໃຫ້ໄດ້ເມຍງາມມານອນຟາງຂາ ໃຫ້ໄດ້ຊ້າງໃຫຍ່ມາໂຮງ ໃຫ້ໄດ້ໃສ່ຖົງມາເຝົ້າເລົ້າເຂົາ ໃຫ້ໄດ້ຜູ້ເຖົ້າມານອນເຝົ້າເຮືອນ ມົວະມົວະມາພາກັນວ່າ ໄຊໂຍ ໄຊໂຍ ຕາມບັນຊີໄດ້ ນັ່ງລົງກໍໄດ້ ໄດ້ອັນທີ່ສັງ ກ່ຽວເຂົ້ານະ ກ່ຽວຈະມັນແຍກເກີນເກີນ ມາແຕ່ເດິກແຕ່ໄກ ດຽວນີ້ຫາເງິນຫາຄຳ ຫາເງິນຄອງທອງຂອງໃຊ້ ມາຮອດຈອດເຖິງ ມາຢູ່ເຮືອນຫຼັງນີ້ ຮູ້ຊື່ເພິ່ນບໍ່ ເພິ່ນຊິ ເຮືອນຫຼັງນີ້ນີ້ ເພິ່ນຢູ່ຍັງບໍ່ທັນຮູ້ຊື່ໃດ ຈັ່ງຊັ້ນລະ ຜູ້ຂ້າຂໍອະນຸມານານິມົນ ທາງນາຍຮ້ອຍນາຍພານ ບອກໃຫ້ແດ່ ໂຍ ຊິບອກໃຫ້ ບອກໃຫ້ຊື່ເພິ່ນເດີ ຈື່ເອົາເດີ ບັດນີ້ເດີ ເສົາຫັ້ນຊື່ວ່າທ້າວບຸນໝັ້ນເດີ ບັນໄດຊື່ວ່າທ້າວບຸນຄົງ ຂາງຕົງຊື່ວ່າທ້າວບຸນອາດ ແປ້ງກາດຊື່ວ່າທ້າວບຸນເຢັນ ຜາເຊັນຊື່ວ່າທ້າວຕັດສື່ ຕັ້ງສີຍໍຄືຊື່ວ່າທ້າວຄຳແຂງ ລະແນງນັ້ນຊື່ວ່າທ້າວອໍລະໄມ ອົກໄກ່ນັ້ນຊື່ວ່າທ້າວບຸນໜາ ຫຼັງຄານັ້ນຊື່ວ່າທ້າວປົກປ້ອງ ຍົກຂຶ້ນແລ້ວງາມອ່ອງທ່ອງ ຊື່ວ່າທ້າວບຸນໝັ້ນຂວັນຍືນ ນອນກາງຄືນຝັນດີມີໂຊກ ໂລກໂລຄາບໍ່ມາບຽດບຽນ ນີ້ລະເພິ່ນວ່າເຮືອນອິດພົມຕົກແຕ່ງ ເຮືອນພະຍາແຖນແບກ ປັນໃຫ້ເຈົ້າເປັນມູນ ພະຍາຂຶ້ນຢູ່ຄ້ຳຄູນມູນມັງ ເວົ້າໃຜອັ່ງເຕັງຜົນ ກໍຝົນເຕັງເລົ້າ ລ້ຽງລູກເຕົ້າຢູ່ສຸກກິນເຢັນ ເປົ່າບໍ່ສິ້ນວາສະໜານຳສົ່ງ ເຈົ້າຈົ່ງເລີ່ມຜູ້ຕັ້ງໂຮງໂຮມແຕ່ໜ້າສູງແທ້ນໍ ເຈົ້າຈົ່ງເລີ່ມທອງຄຳມາລ້ານຂ້າ ບຸນຫຼາຍຈຶ່ງໄດ້ພໍ້ ບຸນນ້ອຍບໍ່ເຫັນເຈີ ເຈົ້າເອີຍ ໂອ້ ຄັກເນາະເຮືອນນີ້ ຖືກຕາມຕຳລາຄັກເນາະ ເສົາຄວນບໍ່ໄດ້ແຕກ ເສົາແຮກບໍ່ໄດ້ໂກນບໍ່ ເສົາຄັນບໍ່ໄດ້ແຕກ ເສົາແຮກບໍ່ໄດ້ໂກນບໍ່ ໂອໂລດນັ້ນແມ່ນຫຍັງ? ໄມ້ມູສີ ຜູ້ຮູ້ຜູ້ນີ້ເດ້ ໄມ້ຫາງນາກ ສະໂງກສະງາກອັນນີ້ ໄມ້ຫາງຫົງ ໂອ້ ເຈົ້າຄົງຈົ່ງນີ້ເດ້ ບ່ອນຫ້ອຍທອງເງິນທອງຄຳມາຍາເອີຍ ປາດ ຄັກເຮືອນນີ້ຖືກຕາມຕຳລາເນາະ ຄົບຊຸດເບິດ ບໍ່ໄດ້ປອດລ້ຽງຄັກອັນນີ້ ຖືກຕາມຕຳລາໂບຮານເພິ່ນພາເຮັດພາທຳເນາະ ເມື່ອຍບາດນີ້ກໍຊິນອນພັກຜ່ອນເດີ ບັດນີ້ເດີ ນອນພັກຜ່ອນກ່ອນ ເພິ່ນມາແຕ່ໄກ ເພິ່ນເມື່ອຍ ເພິ່ນຊິນອນພັກຜ່ອນ ນອນເອົາໂຊກ ນອນເອົາໄຊ ເຮືອນນີ້ກໍຮູ້ຈັກແລ້ວ ໝອນ ເອົາໝອນມາ ເອົາໝອນມາເດີ ນີ້ໝອນນີ້ໜາ ນີ້ໜາບັກອາເຣັດນີ້ ໝອນອັນທາງໃດເຂົາໝອນ ເຂົາເອົາໝອນສູ່ ບັນໄດນະທ້າວອົງອາດ ແປ້ນກາດນະທ້າວບຸນເຢັນ ເຮືອນຫຼັງນີ້ ຝາເຊັນນະທ້າວສັດຊື່ ຕັ້ງຄືທ້າວສີຍົວ ທ້າວປົກປ້ອງ ເຮືອນຫຼັງນີ້ຮະ ຍົກຂຶ້ນແລ້ວງາມອ່ອງຕ່ອງ. ແຈ້ງແລ້ວເດ້ບາດນີ້ ສາມເທື່ອສາມທີ ໂຕນຄອນ ພໍດີໄກ່ກະໂຕນຄອນເວລານີ້. ໂອ້ ຕາຍ ມາແຕ່ດຶກແຕ່ໄກເນາະ ນີ້ຝັນວ່າຈັ່ງໃດດີ? ຄວາມຝັນຮ້າຍໃຫ້ມາແກ້ໃສ່ຜີເດີ ຄວາມຝັນດີໃຫ້ມາແກ້ສູ່ພີ່ນ້ອງ. ຄັນຄວາມຝັນເປັນເລື່ອງຄອບ ຜີບ້າຢ່າສູ່ໄຂ ຝັນຈັ່ງໃດດີ ນາຍຮ້ອຍເອີຍ? ເອົາ ແກ້ຄວາມຝັນເດີ. ຝັນຄືນນີ້ ຝັນປະຫຼາດໃນຄືນນີ້ ຝັນແນວຊິໂຊກຊິລາບນີ້ ຝັນວ່ານາງຈັບຂັນເຂົ້າ ຟ້າຂວັນປ້ອນໄຂ່ ຝັນວ່ານາງຈັບຈອງນ້ຳ ເອົາປ້ອນໃສ່ເຮົາ ພໍໝົດກຳລັງແລ້ວ ເຂົານອນມິດກະເດ ຝັນວ່ານາງຈັບຈອງນິ້ວ ດຶງອ້າຍເຂົ້າບ່ອນນອນ ບະ ຝັນຄັກເນາະ ຝັນນີ້ຊິໂຊກຊິລາບເດ້ ຊິລ່ຳຊິລວຍເດ້ ຝັນນີ້ ຝັນດີຄັກ ຊິລ່ຳຊິລວຍເດ້ ຝັນນີ້. ວັນທີ 1 ນີ້ພົນອອກໄດ້ ຂ້ອຍໃຊ້ທາສາ ຈົບວັນທີ 2 ໄດ້ໄຮ່ໄດ້ນາ ງົວຄວາຍໄປເຂົາ ຈົບວັນທີ 3 ນີ້ໄດ້ບໍລິວານບ້ານເມືອງ ຮຸ່ງເຮືອງເຫຼືອງເຫຼືອງ ຊິເອົາບໍ່? ຄັນຊິເອົາເຈົ້າກໍຍົກຂັນມາ ຂ້ອຍຊິເອົາໃຫ້ ຄັນບໍ່ເອົາຂ້ອຍເອົາ. ອ້າວ ມີຫຍັງອີກ? ນີ້ແມ່ນ ຄົບຂໍເນາະ ອາມາດ ຂອງຫາໄດ້ຍາກເດ້ນີ້. ບຸນຫຼາຍຈຶ່ງພໍ້ ບຸນໜ້ອຍແມ່ນບໍ່ເຫັນເດ້ນີ້. ຜູ້ໃດບຸນຫຼາຍກໍຊິໄດ້ ຊິເອົາບໍ່? ເອົາ ກໍເອົາ. ອັນນີ້ເພິ່ນວ່າ ນ້ຳອ້ອຍນາ ນ້ຳເຕົ້າຫູຜູກ ນ້ຳມັນສຸລາ ຫຼາຍປະເທດເຂົາມາສັ່ງຈາ ຫຼາຍພາສາເຂົາມາສັ່ງເວົ້າ. ຄຳຫວຽດນີ້ເຂົາເວົ້າວ່າຊ່ຽວ ບາດນີ້ ຄຳເມັງຄຳແກ່ເຂົາເຈົ້າຊ່ຽວ ຍວນ ທາງຄຳຍວນນີ້ບອກວ່າຊະຣີງ ທາງຄຳເມັງເຂົາອາ ທາງຄຳລາວເຂົາອັງຄາ. ມາໃຫ້ຕັ້ງອົກຕັ້ງໃຈກັນດີເດີ. ຫຼາຍເອື້ອຍຫຼາຍນ້ອງມັນກໍໄດ້ເນາະ.